ປັ່ນຖົ່ວ ປັ່ນນ້ຳກິນ ປະສົມໝາກອຶນິດໜຶ່ງ ໝາກອຶນ້ອຍເນາະ ແລ້ວກໍມີຜັກບຣອກໂຄລີໃສ່ນຳ. ປັ່ນຖົ່ວ ເອົາໄຫ້ໃສ່ແກ້ວໄວ້. ຖົ່ວນີ້ກໍມີເຈັດສີ ໃສ່ແກ້ວໄວ້. ເຮັດນ້ຳເຕົ້າຫູ້ກໍໄດ້ເດີທຸກຄົນ. ແກ້ວກໍມີອັນດຽວເນາະ. ດຽວຊິໄຫ້ໃສ່ນີ້ໄວ້ ມັນເຢັນແລ້ວກໍຊິກິນ. ອັນນີ້ປິດໄວ້ນີ້ກ່ອນ. ນີ້ ປັ່ນອອກມາລຽບຮ້ອຍ. ເຮັດນ້ຳເຕົ້າຫູ້ ນ້ຳສາລີ ນ້ຳເຂົ້າໂພດໄດ້ເດີ. ນີ້ ຍັງມີຢູ່ເດີ ໃຜຢາກຕ້ອງການຢາກໄດ້ກໍສັ່ງຜ່ານຂ້ອຍໄດ້. ຈະໄດ້ຂອງຈິງເນາະ ຈະໄດ້ຂອງແທ້. ນີ້ ຍີ່ຫໍ້ນີ້ເລີຍ ໃຊ້ດີດີ. ປັ່ນກິນເກືອບທຸກມື້. ອັນນີ້ກໍງາດຳເນາະ. ຖົ່ວຂ້ອຍກໍກ້ຽງລະນີ້ ໝົດລະ ຊິໄດ້ຊື້ອີກເນາະ. ຍັງແຕ່ຖົ່ວອັນນີ້ ຖົ່ວເຫຼືອງ ຍັງແຕ່ຖົ່ວເຫຼືອງ. ກາຍນັ້ນຖົ່ວອັນນີ້ໝົດລະ ຊິໄດ້ຊື້ມາໄວ້ອີກເນາະ. ມັກກິນເດ້. ຂ້ອຍປັ່ນກໍ ຂ້ອຍຈະບໍ່ໃສ່ອັນນັ້ນ ຈະບໍ່ໃສ່ນ້ຳຕານ ຈະບໍ່ໃສ່ຫຍັງ. ປັ່ນລ້າໆເນາະ ກິນລ້າໆ ໃສ່ເກືອໜ້ອຍໜຶ່ງລະແລ້ວ. ຂ້ອຍມັກກິນຖົ່ວປະສົມຫຼາຍກວ່າ. ນ້ຳເຕົ້າຫູ້ນີ້ມີແຕ່ລູກດອກເຂົາເຮັດກິນ ແຕ່ຂ້ອຍກິນນ້ຳຖົ່ວປະສົມ. ອັນນີ້ແມ່ນປັ່ນເທື່ອສຸດທ້າຍແລ້ວເນາະ ແຕ່ວ່າຂ້ອຍເອົາໝາກອຶນ້ອຍປະສົມໃສ່ ແລ້ວກໍຊິມີຖົ່ວ ມີບຣອກໂຄລີໃສ່ນຳໜ້ອຍໜຶ່ງ. ໃສ່ໄປກິນຕອນເຊົ້າແຊບ. ໃຜຢາກໄດ້ກະຍັງມີເດີ ໝໍ້ນີ້ເດີ ເຄື່ອງປັ່ນນີ້ເດີ ເຄື່ອງປັ່ນນ້ຳເຕົ້າຫູ້ ນ້ຳສາລີ ນ້ຳຖົ່ວ ຫຼືວ່າເຮົາຢາກຕົ້ມໂຈກ ຕົ້ມຫຍັງກໍໄດ້ເນາະ ຕົ້ມໂຈກ ຕົ້ມຫຍັງກໍໄດ້ ໄດ້ໝົດ. ຍັງມີຢູ່ ໃຜສົນໃຈກໍທັກມາ. ແຕ່ວ່າຕ້ອງອໍເດີເນາະ ຈັກສອງສາມມື້ ສົ່ງໃຫ້.